ກະຈົບກັນໄປແລ້ວເນາະ ສຳລັບກິດຈະກຳການປະກວດສ້າງສັນເຫຼົ່ານິນຈາເນາະ ເຊິ່ງເປັນກິດຈະກຳຂອງທາງເກມ Mobile Legends Bang Bang ເນາະ ເພື່ອວ່າຈະໃຫ້ Content Creator ຜູ້ຕິດຕາມທີ່ວ່າບໍ່ຫຼາຍເນາະ ສາມາດເຮັດກິດຈະກຳໂຕນີ້ໄດ້ ເພື່ອວ່າຈະໄດ້ຮັບລາງວັນເນາະ ເປັນເພັດ ຫຼືວ່າເປັນເງິນເນາະ ແລະ ຕອນນີ້ກໍຈົບລົງໄປແລ້ວ ມາເບິ່ງກັນວ່າຂ້ອຍຈະໄດ້ຮັບເພັດເທົ່າໃດເນາະ. ເຊິ່ງຜົນງານທີ່ວ່າຂ້ອຍໄດ້ສົ່ງໄປນັ້ນກະບໍ່ໄດ້ຫຼາຍເນາະທຸກຄົນ ແລະ ແຕ່ລະຄລິບກະບໍ່ໄດ້ມີຍອດວິວຫຼາຍເລີຍ ແຕ່ວ່າທາງກິດຈະກຳກໍຍັງໄດ້ມອບເພັດໃຫ້ເຮົາເນາະ ແລະ ເພັດທີ່ວ່າຂ້ອຍໄດ້ຮັບນັ້ນກໍຄື 600 ເພັດເນາະທຸກຄົນ. ຖ້າທຽບໃສ່ກັບຜົນງານທີ່ວ່າຂ້ອຍສົ່ງໄປ ມັນກະສົມຄວນເນາະ ເພາະວ່າຜົນງານຂອງຂ້ອຍແຕ່ລະຜົນງານທີ່ສົ່ງໄປເນາະ ແຕ່ລະຄລິບມັນກະບໍ່ໄດ້ມີຍອດວິວຫຼາຍເນາະ ມັນມີຍອດວິວຕັ້ງແຕ່ 300 400 500 ເນາະທຸກຄົນ ໄປຈົນເຖິງບາງຄລິບກໍ 1000 ວິວເນາະທຸກຄົນ ແຕ່ວ່າຂ້ອຍກໍບໍ່ໄດ້ສົ່ງໝົດເນາະ ສົ່ງບາງຄລິບ ແລະ ໄດ້ມາ 600 ເພັດກະໂອເຄຢູ່ເນາະ ແຕ່ວ່າຄັ້ງໜ້າຂ້ອຍຈະພະຍາຍາມໃຫ້ໄດ້ຫຼາຍກວ່ານີ້. ມີໃຜໄດ້ຫຼາຍກວ່ານີ້ບໍ່ ຫຼືວ່າໄດ້ຮັບເພັດເທົ່າໃດ ສາມາດຄອມເມັນໄດ້ເດີ້.